ຈ໊ະເອ ທຸກຄົນ ສະບາຍດີ ສະບາຍດີຕອນແລງເນາະ. ຕອນແລງນີ້ເຮົາຊິມາເກັບໝາກພິກເນາະ, ເຮົາຊິມາເກັບໝາກພິກນຳກັນ ຊິມາເບິ່ງວ່າໝາກພິກຂອງຂ້ອຍນີ້ຫຼາຍສ່ຳໃດເນາະ. ເຮົາຊິມາເບິ່ງ ເບິ່ງເດີທຸກຄົນ. ນີ້ຕົ້ນໝາກພິກເຮົາ ເຮົາຊິເກັບໝາກພິກໄປແກງໜໍ່ໄມ້. ໝາກພິກນີ້ກໍຢູ່ສວນຫຼັງບ້ານຂອງເຮົາເອງ ມີບໍ່ຫຼາຍຕົ້ນດອກພີ່ນ້ອງ ມີຢູ່ຕົ້ນດຽວ ຕົ້ນດຽວນີ້ແຫຼະ ພໍໄດ້ເກັບພໍໄດ້ກິນຢູ່ພີ່ນ້ອງ. ນີ້ມັນກໍຊິເບິດແລ້ວໃດ໋ ນີ້ ນີ້ມີແຕ່ໝາກໃຫຍ່ໆເດ້ພີ່ນ້ອງ ໝາກພິກກໍດີ. ເບິ່ງແດ່ ນີ້ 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 ຕອນແລງໆນີ້ ໂອ້ຍ ຢາກເປັນຫວັດເປັນໄອແຫຼະພີ່ນ້ອງເອີຍ. ນີ້ ຕອນແລງໆເຮົາຊິມາເກັບໝາກພິກເນາະ ເຮົາຊິໄປແກງໜໍ່ໄມ້ແຊບໆ. ປາໂທ້ ໝາກພິກກໍງາມເນາະ ໝາກພິກກັບຂ້ອຍຜູ້ໃດໄດ້ງາມ ງາມກວ່າກັນ? ພີ່ນ້ອງລອງຄອມເມັນມາເບິ່ງດູວ່າໝາກພິກກັບຂ້ອຍນີ້ຜູ້ໃດງາມກວ່າກັນ ເບິ່ງຊ່ອຍແດ່. ນີ້ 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 ສວນຫຼັງບ້ານຂ້ອຍເນາະ ມີຢູ່ຕົ້ນດຽວນີ້ ປູກຢູ່ຕົ້ນດຽວເດີ. ໝາກພິກກໍດີ ບໍ່ຫຼວງບໍ່ຫຼາຍເນາະ ແຕ່ວ່າເຮົາກໍພໍໄດ້ເກັບກິນຢູ່. ແນ່ ໝາກພິກເຮົາມີແຕ່ງາມໆເນາະ. ໃຜຢາກໄດ້ສັ່ງມາເດີ ຜູ້ໃດຢາກໄດ້ສັ່ງມາໂລດເນາະ. ໝາກພິກເຮົານີ້ ສັ່ງມາເລີຍ.